ໃຊ້ຄວາມຮ້ອນສອງສາມພັນກະ ງົວສຳເລັດດຽວນີ້ຍັງຍາກເນາະ. ແມ່ນ ສູບເອົາເລີຍ ມັນຊິໄປສູບໄດ້ຫຍັງ. ໂອ້ຍ ຂະໜາດລະງຶດ ງຶດອີ່ຫຼີ ອົງພະເຈົ້າທອງທິບເນາະ ທີ່ຄົ້ນພົບໃໝ່ໆ ກ່ອນເກົ່າກວ່າໝູ່ຢູ່ນີ້ ຄົ້ນພົບຢູ່ນ້ຳຂອງ ແລ້ວຈະຄ່ອຍມາຂຸດຄົ້ນອີກເທື່ອໜຶ່ງ ກໍພໍ້ພະເຈົ້າໃຫຍ່ອົງຫຼວງ. ນີ້ຄືພຸດທະຮູບຢູ່ໃນ ທີ່ຄົ້ນພົບຢູ່ໃນນ້ຳຂອງ. ວັນນີ້ເຮົາກໍຈະໄດ້ ຢູ່ນີ້ມີແຕ່ຂຶ້ນທະບຽນໝົດແລ້ວເນາະ ຂຶ້ນທະບຽນໝົດແລ້ວ. ເບິ່ງເນາະ ສິລະປະຈະ ເຮົາຈະເຫັນແຕກຕ່າງ ສິ່ງທີ່ເຮົາ ສິລະປະເຮົາບໍ່ເຄີຍເຫັນເນາະ ໂດຍສະເພາະນີ້. ໂອ້ ປະຕູອອກຈາກໝ່ອງນີ້ໄກຫວາ? ໝ່ອງທີ່ເຂົາເຈົ້າ ກິໂລປາຍເນາະ. ອັນນີ້ກໍໄດ້ປີກາຍຄືກັນ. ອັນນີ້ແມ່ນ ນີ້ໄດ້ກ່ອນພະເຈົ້າອົງຫຼວງ ອົບໄວ້ ອົບ ອົບ ອໍ ອົບວັດຖຸ. ນີ້ເນາະ ອັນນີ້ມັນບໍ່ແມ່ນສຳລິດ ອັນນີ້ເປັນທອງເນາະ ທອງເຫຼືອງແມ່ນບໍ່ນີ້? ທອງສຳເລັດ ທອງ. ໂຕນີ້ແມ່ນແມັກໂຄຈົກໃສ່ ແມັກໂຄຈົກເພິ່ນເລີຍ ຖືກແມັກໂຄຈົກໃສ່. ໂດຍ. ໂອ້ ແມັກໂຄຈົກໃສ່ແລ້ວກໍມັນໄດ້ສຽນເພິ່ນຂຶ້ນມາກ່ອນໝູ່. ນີ້ເນາະ. າທຸ. ດຽວໄດ້ຂຶ້ນມາຄົບ ມື້ຄົບຮອບ 500 ປີ ພະເຈົ້າທອງທິບ ແລ້ວໃນອົງກາງນີ້ ກໍໄດ້ຂຶ້ນມາ. ອົງທອງທິບນີ້ທຳອິດແມ່ນບໍ່? ຮະ? ທີສອງເປັນອົງນີ້ແມ່ນບໍ່? ທີ່ຄົ້ນພົບນີ້ນະ. ອັນເຮົາພົບທຳອິດນະແມ່ນສຽນອົງນີ້. ສຽນອົງນີ້. ພໍດີ ໂອ້ ມື້ຄົບຮອບ 500 ປີຂອງພະເຈົ້າທອງທິບ ເຮົາລະແມ່ນໄດ້ອົງນີ້ຂຶ້ນ. ໂອ້ ແລ້ວກໍໄດ້ສາມອົງນີ້ຂຶ້ນ ພ້ອມດຽວກັນເລີຍ ມື້ດຽວກັນບໍ່? ໄດ້ມື້ດຽວກັນ. ບັດນີ້ພະນອນນີ້ເດພໍ່ ພະນອນນີ້ເດ? ພະນອນນີ້ມາໄດ້ຕາມຫຼັງ. ຕາມຫຼັງບໍ່? ພະນອນນີ້ໄດ້ມື້ວັນທີ 20 ປາຍ. ແຕ່ວ່ານິນໂຕນີ້ຍັງບໍ່ຫາຍເນາະ ຍັງແບບສົມບູນແບບເລີຍເນາະ. ໂດຍ ຖືວ່າພະນອນນີ້ສົມບູນ. ນີ້ນິນເພິ່ນເດີນີ້. ຫາມແປດຄົນ. ນີ້ຫວາ? ໂອ້ ອ້າວ ແບ່ງບຸນແບ່ງກຸສົນນີ້ເດີ ໃຫ້ອອກຕົນຍາດໂຍມເດີ ສາທຸ ສາທຸ.